ສະບາຍດີພີ່ນ້ອງໝົດທຸກຜູ້ທຸກຄົນເດີ. ເອື້ອຍນົກເພິ່ນມອບພາລະກິດໃຫ້ ຫຼັງຈາກທີ່ເພິ່ນມາແຕ່ຕະຫຼາດແລ້ວພີ່ນ້ອງ ແນວຢາກແນວກິນລາວຊື້ມາເນາະພີ່ນ້ອງເນາະ. ກິນໂລດແກງໝູ ເພິ່ນໃຫ້ອົ້ນລະເຮັດລາບເທົາພີ່ນ້ອງ ອົ້ນເຮັດລາບເທົາ ຊື້ເທົາມາ ເທົາກໍງາມເນາະພີ່ນ້ອງ. ຊື້ເທົາມາເບິ່ງພີ່ນ້ອງວ່າເພິ່ນຊື້ອີ່ຫຍັງມາແດ່. ອົ້ນມາຢູ່ເຮືອນເອື້ອຍນົກນີ້ພີ່ນ້ອງເອີຍ ມາມ້ຽນເຮືອນມ້ຽນຊານໃຫ້ລາວເນາະ ເພາະວ່າຢູ່ທາງຫຼັງນີ້ຄືເພິ່ນຊິມ້າງອອກໝົດພີ່ນ້ອງເອີຍ. ຄືເພິ່ນຈ້າງເພິ່ນວານກໍແມ່ນ ເພິ່ນຫາໃຫ້ມາຊ່ອຍກໍແມ່ນພີ່ນ້ອງເອີຍ ມາຊ່ອຍເອື້ອຍເນາະພີ່ນ້ອງເນາະ. ເງິນຄຳແລ້ວແຕ່ເອື້ອຍຊິໃຫ້ພີ່ນ້ອງ ບໍ່ໄດ້ເວົ້າເອົາເນາະພີ່ນ້ອງເນາະ. ແຕ່ວ່າເພິ່ນເອົາໄປຊື້ພັດລົມກັບລູກຊາຍເພິ່ນ ເພິ່ນວ່າເພິ່ນມາພີ່ນ້ອງເອີຍ ເພິ່ນໃຫ້ອົ້ນເຮັດຂາ ມີສົ້ມຜັກສ່ຽນເດີ ມີສົ້ມຫົວຫອຍ ໃສ່ລາບເທົານີ້ແຫຼະພີ່ນ້ອງເອີຍ. ອັນນີ້ສົ້ມຜັກສ່ຽນ ເພິ່ນຊື້ມາ. ຕ້ອງກິນນ້ຳນະລູກ. ສາວນ້ອຍກັບນ້ອງທອງກໍຊິມາ ເພິ່ນກຳລັງອອກມາພີ່ນ້ອງເອີຍ ເພາະວ່າສາວນ້ອຍກັບເອື້ອຍນົກເພິ່ນເປັນສ່ຽວກັນເນາະພີ່ນ້ອງເນາະ ເປັນຮູ້ຈັກຍ້ອນອົ້ນແຫຼະ ເອື້ອຍນົກໄປຫຼິ້ນຢູ່ເຊໂນ ແລ້ວກໍເລີຍເຫັນແຕ່ກັບແມ່ເຖົ້ານ້ອຍເນາະ ກໍເລີຍຖາມອາຍຸໄລ່ເລ່ຍກັນ ເອົາເປັນສ່ຽວກັນ ກໍເລີຍເປັນສ່ຽວກັນພີ່ນ້ອງ. ໝາກຖົ່ວຊື້ມາ ອົ້ນກໍມ້ຽນເຮືອນມ້ຽນຊານ ຊັກຜ້າຊັກແພ ແລ້ວໝົດ ໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງບ່ວງໃຫ້ລາວຈົນແລ້ວໝົດພີ່ນ້ອງ. ໝາກແຂ້ງ ດຽວຊິໄປຄ້າງໝໍ້ຕົ້ມເອົານ້ຳປາ ອັນນີ້ປາ ອັນນີ້ຂີ້ມັນພີ່ນ້ອງ ເອົາໄວ້ເອາະຂີ້ມັນ ປາ. ເປັນຊາມັນຊິເປື້ອນ ອັນນີ້ ໂອ້ໂຫ ເຜັດຈິບພີ່ນ້ອງ ຊື້ສອງຖົງເລີຍ. ໃສ່ບໍ່ ແມ່ນຫຍັງເນາະ ໃສ່ອັນນີ້ພີ່ນ້ອງ ໃສ່ ອັນນີ້ໝູ ອັນນີ້ລີ້ນພີ່ນ້ອງ ລີ້ນໝູ ຂຶ້ນລູກ ຂຶ້ນ ຊີ້ນຄໍມັນບໍ່ ໝູຄືຊື້ຫຼາຍແທ້ ອັນນີ້ກະດູກມັນພີ່ນ້ອງ ອັນນີ້ໝູ ກະດູກໝູອັນນີ້ພີ່ນ້ອງ ລີ້ນມັນ ແລ້ວກະຊີ້ນມັນ ຊື້ມາມີເທົ່ານີ້ແຫຼະ ມີແຕ່ເທົານີ້ແຫຼະພີ່ນ້ອງ ອົ້ນກະຊິຄ້າງໝໍ້ຕົ້ມປາກ່ອນເນາະພີ່ນ້ອງເນາະ. ຕົ້ມໃສ່ເຕົາແກັສພີ່ນ້ອງ. ສະບາຍດີພີ່ນ້ອງ. ສາວນ້ອຍກໍມາພໍດີກັບນາງທອງພີ່ນ້ອງ. ສະບາຍດີແຫຼະ ລ້າງຫົວເດີ. ນີ້ນາງທອງມາເພິ່ນກໍຊ່ອຍເອື້ອຍພີ່ນ້ອງ ຊ່ອຍອົ້ນ. ຊ່ອຍອົ້ນເຮັດລາບເທົາ ຄືເບົານາງເທົາເນາະ. ຈ້າ. ນາງອົ້ນເຂົ້າຄົວເຮັດລາບເທົາ ຂົ້ວສຸກໆເດີເດີ. ຢ້ານຊິຍາກ. ລ້າງ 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 ແລ້ວກໍເຮົາກໍເອົາມາພັກ ພັກແລ້ວເຮົາກໍຂົ້ວ. ເທົາ ເທົາງາມ ເທົາຫາ ນົກລາວຊື້ ລາວເລືອກ ຕ້ອງເລືອກຖ້າອັນແບບມັນສະອາດນະ. ເພິ່ນກໍຜູ້ໜຶ່ງຫັ້ນແຫຼະໄປ. ມັນຂ້ອຍກໍຕາດີກວ່າເລີຍ. ໜຽວ ໜຽວ ໜຽວ. ເທົາງາມ ເທົາພີ່ນ້ອງ ແຕ່ວ່າເຮົາຕ້ອງມາໄຈ້ເບິ່ງຂີ້ເຫຍື້ອຂີ້ຫຍຸບອອກເອງ. ເຮົາຊິລ້າງເທົາ ເພາະວ່ານ້ອງທອງເພິ່ນກໍຊອຍ ຊອຍໝາກຖົ່ວໃຫ້ພີ່ນ້ອງ. ຂ່ານີ້ອົ້ນຊອຍຕອນໃຫຍ່ໂພດບໍ່ຈັກພີ່ນ້ອງ ບໍ່ໃຫຍ່ດອກ ຂ່າອ່ອນເນາະ. ເນາະ. ເລືອກຂີ້ເຫຍື້ອອອກກ່ອນເດີ. ບັກເຜັດດິບນີ້ກໍຊອຍໃສ່ນ້ຳເນາະ ປ້ານ້ອຍເນາະ. ຊອຍໃສ່ບໍ່? ຊອຍໃສ່ນ້ຳ ຫຼືວ່າກັດເອົາ? ກັດເອົາຊະ ບໍ່ຊອຍໃສ່. ຂ້ອຍກິນເຜັດ. ຄືດອກແມ່ເຖົ້ານ້ອຍຫັ້ນເນາະໂຕ. ຫວັດດີຄັບ ມັນຫວັດດີຄັບເປັນໃດ ຫວັດດີຄັບເດີໂຕ ເປັນ ມັນເຮັດນະ. ພີ່ນ້ອງເອີຍ ຢ້ານພະຍາດພະເຍົາ ຊ່ອຍກັນພີ່ນ້ອງ. ເພິ່ນໄດ້ຂອງຝາກມາຕ້ອນເອື້ອຍນົກພີ່ນ້ອງ ໝາກຕ້ອງກັບໝາກນັດ ຊື້ໃນທາງ ຜົນລະໄມ້ 50 ພັນ ໝາກນັດນະ ຜົນລະໄມ້ ຜົນລະໄມ້ຫວາ. ອັນນ່າ ເອື້ອຍນົກໂທມາໄປລັດເອົາເຄື່ອງພີ່ນ້ອງເອີຍ ໄປລັດເອົາເຄື່ອງ. ເພິ່ນຊື້ພັດລົມໃໝ່ໃຫ້ລູກຊາຍ ລູກຊາຍຊິເປີດຮ້ານກາເຟ ມັນຈຶ່ງບໍ່ຍາດກັນ ເພິ່ນວ່າ. ເຮັດລູກບໍ່ເຮັດ ຊື້ໄມໂຄຣເວຟ. ນ້ອຍກວ່າ ອັນນີ້ໝໍ້ຫຸງເຂົ້າເພິ່ນຊື້ ອັນນີ້ຈັກຊິແມ່ນຫຍັງ ອັນນີ້ຕູ້ເພງບໍ? ເພງ ເພງ ຕູ້ເພງຫວາ ຊື້ມາໃໝ່ອີກເລີຍ. ຕູ້ເພງຊິໄປສຽບໃນຮ້ານເດ້. ເພງໃດພວກກິນກາເຟ. ແນວນັ້ນບໍ? ອັນນີ້ໄມໂຄຣເວຟພີ່ນ້ອງ ຊື້ໃໝ່. ໂອ້ ເອື້ອຍນົກເພິ່ນຄືເອົາໜັກແທ້ ເອື້ອຍນົກນີ້ ເຈ້ນົກນີ້. ໂອ້ ເພິ່ນເປັນເຈ້ເດ້ ສາວ ຊື້ທຸກຢ່າງຢູ່ໃນພວກຕາ. ເພິ່ນໄປໄຫວ້ວານມື້ນະຫາ ເດັກເສີບນະຫຸ້ມ ແບບວ່າຈັກຊິວ່າໃດ ແບບວ່າແມງວັນຫັ້ນນະ ຕອມ ແມງວັນຕອມ. ແມ່ນຜູ້ໃດຍ່າງເຂົ້າໄປແລ້ວແມ່ນໄດ້ໂລດນະ ຕິບນະ ເພິ່ນໃຫ້ໂລດນະ. ແຈກຕິບເລີຍ. ຫຸ້ມແຕ່ເພິ່ນແຫຼະ ເພິ່ນຈົນວ່າໄປຫາເຂົາແດ່ ຈູນຫາວ່າ ໄປນັ່ງນຳເຂົາແດ່ ອັນນັ້ນເຂົາແດ່ ດູແລເຂົາແດ່ວ່າ ເຂົາຈຶ່ງໄດ້ມາ. ປ້າ ເຮົາວ່າ ໂອ້ຍ ເຖົ້າເອີຍເນາະ ຖ້າຊິກິນເດັດແຕ່ ສະໄຕແບບເຈົ້າແລ້ວນະ ສະໄຕແລ້ວນະ. ດຽວ ດຽວມັນຕ້ອງແຈກຕິບ ແຈກຕິບ ນີ້ໄດ້ໃຫ້ບໍ່ໄດ້ຕົ້ນເຂົາ ເຂົາຫາເງິນ ເຮົາຄິດເຫັນວ່າເຂົາເຈົ້າກໍຮ່ຳຮຽນໄດ້ ເຂົາມາຫາເງິນແລ້ວເຂົາຮຽນໄດ້ພຸ້ນ ເຮົາກໍຕ້ອງສົ່ງເສີມນັກຮຽນລາວ ໃຫ້ເຂົາແດ່ ເຈົ້າ ເຂົາຫາເງິນຍາກເນາະ ຫາເງິນໄວ້ຮ່ຳໄວ້ຮຽນເຂົາ. ຈັກເທົ່າໃດເນາະ ໝໍ້ຫຸງເຂົ້າລຸ້ນນີ້ລາວຊື້? ໝໍ້ລຸ້ນນີ້ກໍແພງຢູ່ ລຸ້ນນີ້ກໍຊິແບບ 1000 ນີ້ມັນແພງ. ຈັ່ງວ່າມີແນວຊື້ຢູ່ໃດ໋ ຍັງຊື້ຢູ່ ຍັງພາກັນຊື້ຢູ່. ພີ່ນ້ອງ ເອົາມາຂົ້ວ. ໂອ້ຍ ເຮັດຈຸບໆ ອັນນີ້ ໂອ້ ສົດໂລດເນາະ. ຂົ້ວເຊົາພີ່ນ້ອງ ແລ້ວເຮົາລ້າງ ແລ້ວເຮົາເອົາມາຜັກ ຜັກແລ້ວເຮົາເອົາມາຂົ້ວເນາະ ສາວນ້ອຍ. ເຮົາຊິອັນນັ້ນເຮັດໃສ່ຊາມເລັກ ຊາມເລັກ. ໃສ່ຊາມໄດ້ຊະ ໃສ່ຊາມເລັກ ເຮົາລ້າງແລ້ວຮຽບຮ້ອຍແລ້ວ. ຂົ້ວເທົາກ່ອນພີ່ນ້ອງເອີຍ ເຮົາລ້າງລາຍນ້ຳແລ້ວກໍມາຂົ້ວ. ເຮັດເລີຍ ເອົາທີ່ນ້ຳເລີຍ. ພີ່ນ້ອງເອີຍ ເທົາກະໃສ່ພ້ອມເຄື່ອງເລີຍພີ່ນ້ອງເດີ. ໂອ້ນເພິ່ນລວກຫອຍມາໃສ່ບັດນີ້. ເອົາເດີພີ່ນ້ອງ ບັດນີ້ເພິ່ນກະຊິມາໃສ່ເນື້ອປາລົງໄປ. ຫອຍຫັ້ນລວກແລ້ວເນາະ. ເອົາດຽວ ລວກຫອຍໃສ່ນຳບັດນີ້. ໝາກແຂ້ງ ໝາກເຂືອພີ່ນ້ອງເອີຍ ຫົວສີໄຄເນາະ. ດຽວເອົານ້ຳປາແດກມາລວກ. ຕໍ່ຫອມໃສ່ ເອົາຜັກນຳເດີ ຜັກອັນນັ້ນຫອມເປນຳ ຫອມເປພ້ອມເດີທ້ອງ. ມາໃຫ້ນ້ອງທອງມາເປັນລູກມືໃຫ້ຄົນເລີຍເດີຈ້າພີ່ນ້ອງເດີ. ເຮົາຊ່ວຍກັນເຮັດ. 4 ລ້ານປາຍ ໃສ່ຫອຍເດີພີ່ນ້ອງ. 3 ລ້ານປາຍບໍ່ ຫຼື 4 ລ້ານ. ນ້ອງຕ້ອງນ້ຳປາແດກໃສ່. ໃສ່ ແລ້ວແຫຼະ ສູ ແລ້ວແຫຼະ ສູ ມາແມ່ ມາແມ່. ລົງໄປ ນ້ຳຊຸບລົງໄປ. ອະໄລ ສຽງຫຍັງບໍ່ນີ້? ເຂົາເຮັດເດ້ ຂ້າງເຮືອນ. ພີ່ນ້ອງເອີຍ ຄົນເອີຍ ເປັນຕາແຊບແທ້. ຕະຫຼົກວ່າບໍ່ໃສ່ນ້ຳຫຼາຍ ພໍ. ແມ່ນແຫຼະ ບໍ່ຕ້ອງໃສ່ນ້ຳຫຼາຍ. ຫຼືວ່າຕື່ມອີກນ້ຳ? ບໍ່ ບໍ່ ໃສ່ອີກໜ້ອຍໜຶ່ງ. ອີກກໍໄດ້ ອີກກໍໄດ້ ມັນ ອີກໜ້ອຍໜຶ່ງເນາະ. ໄປເອົານ້ຳອີກໄປ ອົນໄປ. ເອີ ດຽວ ດຽວ. ບັດນີ້ໃສ່ພິກ ພໍບໍ່? ພໍແລ້ວ ບໍ່ເຮັດເຜັດຫຼາຍເນາະເອີຍເນາະ. ພໍກ່ອນ ພໍກ່ອນ ພໍກ່ອນນະ ມັນກິນເຜັດຫຼາຍບໍ່ໄດ້. ເອີ ຖາມຫຼາຍຄົນ. ນີ້ປາກນີ້ເບື່ອຢູ່. ເອີ ມຶງເປັນຫຍັງ ມຶງຈັ່ງເບື່ອປາກ? ປາກເປື່ອຍ. ມາເດີ ຊູມາເດີ ແລ້ວ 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 ແລ້ວນີ້. ເຂົ້າຂົ້ວ ໃສ່ໂລດເຂົ້າຂົ້ວນະ ມັນຈັ່ງຫອມເຂົ້າຂົ້ວນະ. ໂອເຄ ມາແຕ່ຊາມມາເລີຍ. ນ້ຳຊຸບມາໃສ່ອີກໜ້ອຍໜຶ່ງເພິ່ນວ່າ. ບິວ ໃສ່ເກັນສອງແກ້ວ ກ້ອນກອກໜຶ່ງເອົາມາເລີຍ. ເສື່ອງນີ້ເດີ ອັນເກັບນີ້ເດີ ບໍ່ແລ້ວເດີ. ແກັບເກີດຫຍັງນະ ເຮົາຈະເອົາໄປໄວ້ຫຼັງ ທາງຫຼັງ. ພໍແລ້ວ ພໍແລ້ວ ໂອນ. ຕັ້ງໄວ້ໝ່ອງເກົ່າ ຜ້າໃສ່ຕີນຫ້ອງ. ໃຜແດ່ຊິມາ ເອີ ນ້ອຍລະຫວາ? ຈັກໜ້ອຍພຸ້ນແຫຼະ ເບິ່ງເຂົາຕອບ ໃຜໄດ້ຊິມາ. ມາໜ້ອຍ ມາແລ້ວແຫຼະເອີຍ ມາເລີຍ ອີນ້ອຍ. ຈັບ ຈັບຊະ. ອີເມາະ ເພັດ ມາແມ່ຊູ ອີໝີບໍ່ເອີ້ນມັນດອກ ມັນຢູ່ໄກອຸບົນພຸ້ນ. ຊ່າງມັນ ປ່ອຍມັນກິນກະຢ່າ ອີໝີນະ. ມາແມ່ຊູ. ລາບເທົາເປັນຕາແຊບປານນີ້ໃດ໋ນີ້. ນ້ຳມັນຍັງແຂງ. ບໍ່ ພໍດີເລີຍນະ ສ່ຳນີ້. ເອົາບວກມາຊິເນາະ. ມັນຖາມວ່າກູຊື້ແລ້ວບໍ່ ມັນວ່າ. ມາຫາບັກອັນນີ້ເນາະ ບັກອັນນີ້ເຫັນຢູ່ໄຫ້ມາອີກແລ້ວ ເມື່ອກີ້ມັນມາຊື້ຂະໜົມໃຫ້ລູກ. ໃຫ້ໄປນຳພໍ່ເດີເນາະ. ມັນເປັນບ້າ ທ່ຽວມາອ່ອຍ. ເອົາບ່ວງມາເດີ ເອົາບ່ວງມາ. ໂອ້ ເອົາບ່ວງມາ ກູຊິມນີ້ ກູຊິຊິມນີ້. ນ້ຳບໍ່? ເອີ ເຕົາແກັສນະ 440 ເດີ. ຕື່ມເງິນໃສ່ບໍ່? ເຮົາຕື່ມເງິນໃສ່. ໂອເຄ ເອີ ຂຶ້ນແຫຼະ. ເຮົາບໍ່ຮູ້ ເຮົາວ່າເຮົາບໍ່ ມາຊິມເດີນົກ ມາຊິມເດີນົກ. ນ້ຳໜ້ອຍ ເຮົາຍັງວ່າ ຕື່ມນ້ຳອີກ. ໜ້ອຍບໍ່ນະບໍ່? ອັນນັ້ນນະຢາກຂຸ້ນໆອີກນີ້ແມ. ບໍ່ ມັນກໍຂຸ້ນໂພດ. ໂອ້ຍ ພໍແລ້ວ ມັນເຫ່ຍໝົດແລ້ວນະ. ປ້າດ ເອີ ເອົາມີຄົນທ້ອງເນາະ. ເອີ ຂຸ້ນໆ ເອີ ພໍດີ. ເອີ ປ້າ ແນວນີ້ແຫຼະ. ມັນກໍແຂງໂພດ. ແມ່ນ. ອັນນີ້ຈຶ່ງວ່າລາບເທົາ. ລາບເທົາລຽບຮ້ອຍແລ້ວພີ່ນ້ອງ. ຄັນບໍ່ແຊບເລີຍຢ່າຕິເດີ. ບາດນີ້ລຽບຮ້ອຍແລ້ວ ຊິມກັນສາມຄົນພີ່ນ້ອງ. ລຽບຮ້ອຍແລ້ວເນາະຈ້າ. ມານຳຫຼັງ ກິນນຳຫຼັງເນາະ. ພ້ອມເສີບເດີຈ້າ. ພ້ອມເສີບລາບເທົາ. ມາພີ່ນ້ອງ ມາບາດນີ້. ເອີເນາະ ຮ້ອນພີ່ນ້ອງເອີຍ ເພິ່ນແຕ່ເຊົ້າບໍ່ໄດ້ພັກຜ່ອນເລີຍ. ບໍ່ໄດ້ເຮັດວຽກເຮືອນວຽກຊານດອກ ວຽກເພິ່ນໄປທາງ ເພາະວ່າເພິ່ນສັ່ງ ເພິ່ນສັ່ງໃຫ້ນ້ອງເຮັດແລ້ວເດ້ ເພິ່ນກໍໄປເອົາວຽກນອກບ້ານເພິ່ນພຸ້ນແຫຼະພີ່ນ້ອງເອີຍ. ຈັກປີສັງແຫຼະ ເມື່ອກີ້ນີ້ແຫຼະ ໃນຄລິບນີ້ແຫຼະ ໂອນຖ່າຍໃຫ້ເບິ່ງຢູ່. ຍັງຕູ້ແຊ່ອີກ ເພິ່ນໄປຊື້ຕູ້ແຊ່ບ່ອນຮ້ານບ່າວເຕ້ ອັນເຮັດວຽກ ຕອນນັ້ນບ່າວເຕ້ເອົາຕູ້ແຊ່ມາສົ່ງພີ່ນ້ອງ ເພາະວ່າເພິ່ນໄປອຸດໜູນຮ້ານອັນບ່າວເຕ້ເຮັດວຽກເດ້ ເພາະວ່າບ່າວເຕ້ລາວເຮັດວຽກບ່ອນຂາຍອຸປະກອນໄຟຟ້າເນາະ. ມີຄົບໝົດຢູ່ຫັ້ນ. ເອີ ຮ້ານເດ້ຢູ່ໃດ ພັດຫຼອກພັດລົມນີ້ກໍມີ ໝໍ້ຫຸງເຂົ້າຫຸງເຂົ້າຍັງມີໝົດນະຢູ່ຫັ້ນນະ. ມີໝົດທຸກອັນພັນແນວເນາະ. ໂອເຄ ໂອເຄ. ອີ່ພໍ່ມາແລ້ວ ເອີ ລູກກັນ ເອົ້າ. ຕູ້ແຊ່ ເອີ ນົກເພິ່ນຊື້ຕູ້ແຊ່ ເພິ່ນອຸດໜູນຮ້ານບ່ອນບ່າວເຕ້ເພິ່ນຂາຍຫັ້ນແຫຼະພີ່ນ້ອງເອີຍ. ມາທາງພີ້ເລີຍເຮີ້ຍເອີຍ. ດີໃຈ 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 ຂີ່ລົດ ຂີ່ເຂົ້າໄປອີກເຮີ້ຍ. ວູນເຮີ້ຍ ວູນ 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 ຂີ່ໄປອີກ ນຳໄປອີກ ບາຍບາຍ. ຂີ້ງໍເດ້ ຊິໄຫ້ນຳອີກແຫຼະ ຂີ້ງໍເດ້. ເຈົ້າຫາມໄດ້ບໍ່? ຈະມາຜູ້ດຽວຕິ? ເອີ ໄປສົ່ງຜູ້ດຽວ ໄປສົ່ງ ເອົາປ່ຽນກັນໄປສົ່ງ ຫຼາຍ ໄປສົ່ງ. ສະບາຍດີນະເຮີ້ຍ. ສະບາຍດີ ສະບາຍດີ ສະບາຍດີ. ຈ່າຍເງິນແລ້ວບໍ່ ຫຼືຍັງ? ຈ່າຍແລ້ວ ໄດ້ແຕ່ຂອງ ອັນນັ້ນແມ່ນຕິດ. ຢ່າໃຊ້ຄຳວ່າຂາຍ. ແກະ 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 ຕູ້ແຊ່ ຢ່າຟ້າວສຽບບໍ່ເຮີ້ຍ ຟ້າວສຽບ. ຈັກຊົ່ວໂມງ? ມຶງຂາຍລູກຊີ້ນກໍຈັກເດືອນໜຶ່ງ. ຍົກເລີຍ. ປາເຍອະໄປ ປານີ້ ແລ້ວ ປາເນາະ ພໍແລ້ວບໍ່? ຕິດຕາມໄດ້ນີ້ຫາ ຊິໃຫ້ມັນແດງທີ່ອ້ນນີ້ ຕົ້ນໃຫຍ່ກໍຕັດມັນ ເສື້ອແດງ ເອົາເມືອເປັນແບບນັ້ນ ມັນຕ້ອງໄດ້ຕັດຫຍ້າອອກ ຕັດໃບອອກຢູ່ແລ້ວ ປະມານ 2 ຊົ່ວໂມງຈຶ່ງສຽບ ບ່າວເຕ້ເພິ່ນບອກພີ່ນ້ອງ. ເອົາ ຊິໃຫ້ໂຍນຂຸດມາ ຂຸດໄວ້ດຽວ ເມືອກໍຈຶ່ງແບ່ງກັນສາວນ້ອຍເອີຍ ເຮົາຊິແບ່ງໃຫ້ຢູ່ ອ້ນນຳ ເຈົ້ານຳ. ຄັນວ່າຢາກໄດ້ກໍໄປຂຸດເອົາເມືອກ່ອນ. ແລ້ວມຶງຊິແບກເມືອ ແບກບໍ່ໄດ້ ລູກພີ່ເພິ່ນຍັງບໍ່ທັນໃຫ້ເມືອ ລູກພີ່ເພິ່ນໃຫ້ຢູ່ກ່ອນ. ເອົາລູກໄປຫຼອກ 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 ຫັ້ນເດ້. ບ່າວເຕ້ກະປະກອບຕີນໃສ່ໃຫ້ເດີພີ່ນ້ອງເດີ. ເອົ້າ ຄລິບນີ້ກະລາໄປກ່ອນພີ່ນ້ອງ ພໍ້ກັນຄລິບໜ້າຈ້າ.